ອັນມີຄົນໄທມາຫາເຈົ້າ. ໃຜມາໄທເນາະ ຄົນໄທມາຫາເຮົາ. ຄັນຜູ້ໃດມາກໍຕ້ອງລົມກັນກ່ອນ ແຊັດກັນກ່ອນ ຈັ່ງມາໄດ້. ອໍ ຈັ່ງຮູ້ຈັກກ່ອນ ແຕ່ວ່າອັນນີ້ເຮົາບໍ່ຮູ້ຈັກລາວເລີຍ ເຟສກໍບໍ່ມີ ອີ່ຫຍັງກໍບໍ່ມີ ຢູ່ໆເຂົາກໍມາຫານ້ອງ. ໂດຍ ນ້ອງກໍຕົກໃຈຄືກັນ ຢ້ານຄືກັນ. ຢ້ານຄືກັນແຫຼະເນາະ ຢູ່ດີໆກໍຄືລົມໜ້ອຍໜຶ່ງກໍຊວນເຈົ້າຂຶ້ນລົດ. ແມ່ນ. ຂຶ້ນລົດແລ້ວກໍຊິພາເຈົ້າເມືອບ້ານອີກ. ແມ່ນ ເມືອບ້ານເຮົາ ລະໄປບອກພໍ່ແມ່ຂອງເຮົາ ລາວວ່າຊິຂໍຊິໝັ້ນເຮົາ ຄືທັງລາວທັງໄທກໍບໍ່ຕິ. ແມ່ນ. ສະແດງວ່າແຊັດກ່ອນ ລົມກັນກ່ອນ. ໂດຍ. ແຕ່ວ່າອັນນີ້ໄປບໍ່ໄດ້ແຊັດ ບໍ່ໄດ້ລົມກັນເລີຍ. ໂດຍ. ເພາະວ່າເຫັນຮູບຂ້ອຍລະມັກຂ້ອຍເລີຍ. ເຫັນຮູບລະມັກເລີຍ. ໄປຂໍແລ້ວ ໃຫ້ພໍ່ແມ່ລະໃຫ້ຂ້ອຍເມືອຢູ່ໄທ. ນີ້ກໍຄືແບບເຂົາມາລັກ ນ້ອງກໍຕົກໃຈຄືກັນ ນ້ອງຫັ້ນກະຕິກຢ້ານ. ລາວກໍລົມໄປລົມມາຄຸຍກັນກັບເຮົາດົນໆ ແຕ່ເຮົາບໍ່ໄດ້ປາກບໍ່ໄດ້ເວົ້າ. ໂອ້ຍ ຄົນຫຼາຍເລີຍ. ເອົາ ເອັດ ເອັດ. ຫຼາຍເນາະ ຫຼາຍອີ່ຫຼີ ພວກເຈົ້າຫຼາຍຂະໜາດເລີຍ. ເອົາລົງຢູທູບເດີ. ເອີ ເອົາ ເພິ່ນຕ້ອງການເມຍເດີ ບໍ່ໄດ້ສົນໃຈເພິ່ນ ເພິ່ນຕ້ອງການເມຍເດີ. ປາ ທຸກຄົນ ລະຫວ່າງການເດີນທາງ ໄດ້ພໍ້ອ້າຍເພິ່ນລ້ຽງຄວາຍ. ສະບາຍດີອ້າຍ. ສະບາຍດີ. ອໍ ເຈົ້າລ້ຽງຄວາຍບໍ່? ອໍ ມີແຕ່ຄວາຍເຈົ້ານີ້ບໍ່? ຊື່ສິງ ຊື່ ເຈົ້າຊື່ສິງ. ເອີ ເອີ ປະມານຈັກໂຕຄວາຍເຈົ້ານີ້ນະ? 20 ໂຕ. 20 ໂຕ. ປາ ໄວເນາະ ເຈົ້າລ້ຽງຜູ້ດຽວເນາະ. ເອີ ໂອ້ ທຸກຄົນເອີຍ ອັນນີ້ເພິ່ນກະຊິໄປລ້ຽງຄວາຍໄດ້ ບັນຍາກາດຍັງແລງ. ບໍ່ຈະໄດ້ເອົາເມຍເລີຍບໍ່? ຍັງ. ຍັງໂສດ. ຊິເອົາບໍ່ ຜູ້ສາວ ຜູ້ສາວເມືອງກອງເອົາບໍ່? ເອົາ ຄັນລາວມັກ. ອໍ ຄັນມີຄົນມັກກໍເອົາເນາະ. ເອີ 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 ເອົາ ທຸກຄົນ ເພິ່ນນະ ຫຼີກທາງກ່ອນ ລົດກ່ອນ ລົດມາແລ້ວ ລົດມາແລ້ວ. ເອົາ ລົດເຂົາເຈົ້າມາເດີທຸກຄົນເດີ. ມື້ນີ້ໄດ້ພໍ້ບ່າວສິງຄົນໂສດ ເພິ່ນວ່າຍັງໂສດ ບໍ່ມີຜູ້ສາວມັກ. ຄັນເຈົ້າຊິມັກຜູ້ສາວນີ້ ເຈົ້າຊິເອົາອາຍຸລຸ້ນໃດ? ລຸ້ນຜູ້ສາວແຫຼະ. ຜູ້ສາວບໍ່? ເອົາ ຈະໄປກ່ອນ ບາຍບາຍເດີ ບາຍບາຍ. ເອີ ເອົາ ໄປກ່ອນທຸກຄົນເອີຍ. ມື້ນີ້ຄືໄດ້ພໍ້ອ້າຍໃຫຍ່ເພິ່ນ ເພິ່ນລ້ຽງງົວຄວາຍພີ່ນ້ອງ ເພິ່ນວ່າຍັງໂສດ ຍັງໂສດ ບໍ່ມີເມຍທຸກຄົນເອີຍ. ເພິ່ນຕ້ອງການເມຍຕອນນີ້ພີ່ນ້ອງ ມາຊ່ອຍລ້ຽງຄວາຍຊ່ອຍເດີທຸກຄົນ. ງົວ ຄວາຍຂອງເພິ່ນປະມານ 20 ໂຕ ຫຼາຍເລີຍພີ່ນ້ອງເອີຍ. ຄັນຄົນອື່ນລ້ຽງນີ້ບໍ່ໄຫວແນ່ນອນທຸກຄົນ 20 ໂຕເດ້. ແຕ່ອ້າຍເພິ່ນກໍຄືເປັນຄົນສູ້ຊີວິດ ເປັນຄົນດຸໝັ່ນຂະຫຍັນຫຼາຍພີ່ນ້ອງເອີຍ. ປາ ສະບາຍດີສາວໂທ. ເປັນຈັ່ງໃດອ້າຍມາມື້ນີ້ບໍ່ສະບາຍເນາະ? ວິນຫົວ. ວິນຫົວບໍ່? ບໍ່ໄດ້ກິນຢາບໍ່? ກິນແລ້ວຢາປາລາຍັງບໍ່ ຫາຍ. ອໍ ກິນແຕ່ຢາປາລາ ບໍ່ໄດ້ໄປກວດຢູ່ໂຮງໝໍ? ບໍ່ມີເງິນເນາະ. ຢາ ໂອ້ຍ ວ່າຊິເປີດກະແລັມທຸກຄົນເອີຍ ກະແລັມຍັງກະຕີວິພາດໃສ່ປາກ. ເມື່ອໃດຊິຂຶ້ນ ເມື່ອໃດຊິຂຶ້ນບ້ານສະບຶ ຊິໄປຊ່ອຍເອື້ອຍເຈົ້າຊັກເຂົ້າໄຮ່ຕໍ່? ບໍ່ຮູ້ຄືກັນ ບໍ່ມີລົດ. ຖ້າເມື່ອໃດຂ້ອຍຂຶ້ນ ຂ້ອຍກໍຊິຊວນເຈົ້າໄປເລີຍເດີ. ຂ້ອຍກໍຊິຂຶ້ນໄປບ້ານສະບຶຄືກັນ. ກ້າບໍ່ ໄປນຳຂ້ອຍນະ? ກ້າຢູ່ເນາະ ເຄີຍໄປນຳກັນຢູ່ທຸກຄົນເອີຍ. ລະຫວ່າງເຮົາສາມຄົນ ບ່າວແກ້ວກັບບ່າວບອງກັບຂ້ອຍນີ້ລະ ແມ່ນຜູ້ໃດເຈົ້າກ້າທີ່ສຸດໄປນຳກັນ? ຮະ? ເຈົ້າ. ຂ້ອຍບໍ່? ເຈົ້າເຊື່ອໃຈເລີຍບໍ່? ເອົາ ບ່າວແກ້ວກັບບ່າວວົງນີ້ບໍ່ຜ່ານເລີຍເດີ ສາວໂທຢ້ານເລີຍເດີ ເພິ່ນວ່າ. ມີແຕ່ວ່າອຸຕ້າໄດ້ລາວເຊື່ອເຂົ້າໄປນຳກັນ ເພາະວ່ານ້ອງກໍຢາກໄປຊ່ອຍເອື້ອຍເພິ່ນເອົາຜົວຢູ່ບ້ານສະບຶ. ດຽວບຳຕາກໍຊິຂຶ້ນໄປມື້ໜ້າ ບຳຕາກໍຊິຊວນນ້ອງໄປທຸກຄົນ. ບຳຕາກໍໄປສະພານບຸນໃຫ້ພີ່ນ້ອງ ເປັນຫຍັງຈະດີຈາກປະເທດໄທ ໄປຊ່ວຍຄອບຄົວນ້ອງຫວານເປັນລູກຄຳພ້າ ຊື້ໃຫ້ເສື້ອຜ້າ ຈັກມືໃໝ່ ຈັກມືສອງທຸກຄົນເອີຍ. ບຳຕາກໍບໍ່ຮູ້ຄືກັນ. ແຕ່ມາມື້ນີ້ນ້ອງສາວໂທບໍ່ສະບາຍຄືເກົ່າ ບ່ອນຫ້ອງນອນເພິ່ນກໍບໍ່ໄດ້ກູ້ເລີຍເນາະ. ເອີ ຫ້ອງນອນເຈົ້າ ສະແດງວ່າຊິນວນເຈົ້າກໍປະມານສ່ຳນີ້ເນາະ. ເອີ ມັນບາງອີ່ຫຼີທຸກຄົນເດ້. ບໍ່ມີເງິນຊື້ ບໍ່ມີເງິນຊື້ໂຕສູງໆບໍ່? ໂຕສູງໆນີ້ເທົ່າໃດເນາະ ເຂົາເຈົ້າຂາຍ? ປະມານລ້ານປາຍ. ລ້ານປາຍ ລ້ານແປດແລ້ວເນາະ. ແມ່ນບໍ່? ດຽວນີ້ມັນຕົກ 2 ລ້ານເລີຍ 2 ລ້ານ 2 ລ້ານປາຍເລີຍ. ແຕ່ກີ້ລ້ານແປດ ດຽວນີ້ມັນແພງແລ້ວດຽວນີ້. ນອນຈັກຄົນຢູ່ນີ້? ຜູ້ດຽວ. ຜູ້ດຽວເຈົ້າແລ້ວ. ໂອ້ ສະເພາະກໍເຫັນໝອນໂຕໜຶ່ງຫັ້ນນະ ແລ້ວກໍມີຜ້າຫົ່ມສອງໂຕ. ຮະ? ບໍ່ໄດ້ເວົ້າ ລາວເວົ້າພາສາເມືອງກອງນະທຸກຄົນ. ມາມື້ນີ້ສາວໂທບໍ່ສະບາຍ ນ້ອງສາວເພິ່ນກະຊື້ໃຫ້ກະແລັມອີກໃຫ້ກິນ. ຮາກຕະຫຼອດ. ຮາກຕະຫຼອດເລີຍບໍ່ສາວໂທ? ອ້າຍຖາມແດ່ເດີ ເພາະວ່າ FC ຫຼາຍໆຄົນຖາມວ່າທີ່ໜຸ່ມໄທມາຫາເຈົ້ານີ້ ກໍຄືບາງຄົນກໍເວົ້າວ່າ ໂອ້ຍ ສາວໂທເຮັດຜູ້ບ່າວຝັ່ງໄທນີ້ເສຍປຽບໝົດ ເສຍໜ້າເສຍຕາ. ເລື່ອງຈິງກໍເລື່ອງຈິງເນາະນ້ອງເນາະ ແນວບໍ່ມີຂອງຝາກຂອງຕ້ອນກໍແນວບໍ່ມີເນາະ. ກໍຄືເຮົາຢູທູບເບີມາຢ້ຽມມາຢາມເຈົ້າ ບາງທີເຮົາມີ 10 20 ພັນ ເຮົາກໍຕ້ອງຊື້ເນາະ. ຕ້ອງເຂົ້າໃຈນຳກັນເດີທຸກຄົນ ຢ່າດຣາມາຕີນ້ອງ ຢ່າໂຈມຕີນ້ອງຫຼາຍເດີທຸກຄົນເດີ. ເພາະວ່າເຮົາມີເງິນມີຄຳເລັກໆນ້ອຍໆ ເຮົາກໍຊື້ໃຫ້ນ້ອງກິນອາຫານຕະຫຼອດເລີຍພີ່ນ້ອງ. ກະບາງຄົນ ຄັນຄົນໄທຢາກມາຢ້ຽມມາຢາມນີ້ ຂະໜົມກ້ອນໜຶ່ງຕ້ອງໃຫ້ເຮົາກິນເນາະ ເຂົາເຈົ້າມາແຕ່ປະເທດໄທເດ້. ອັນນີ້ເຂົາມາຫ້າຄົນ ກໍຄືເຂົາເຈົ້າໂຈມຕີ ບໍ່ໄດ້ລົມກັນໄປຂໍເລີຍ. ກໍຄືບຳຕາມາຢ້ຽມມາຢາມນ້ອງ ກໍຄືບຳຕາກະຊິຕໍ່ຄລິບທີ່ບຳຕາຖາມນ້ອງຕອນນັ້ນ ມີໜຸ່ມໄທມາຫາຫ້າຄົນເນາະ ບໍ່ມີຂອງຝາກຂອງຕ້ອນ ກໍຄືເປັນເລື່ອງຈິງເດີທຸກຄົນເອີຍ. ຄັນບໍ່ວ່າຈະເປັນ FC ທາງໃດມາ ເຂົາເຈົ້າມີຂອງຝາກຂອງຕ້ອນ ເຮົາກໍຕ້ອງມີຂອງຝາກຂອງຕ້ອນລະພີ່ນ້ອງ. ແບບເຂົາເຈົ້າກໍບໍ່ເຄີຍແຊັດຫາກັນເລີຍເນາະ. ບໍ່ເຄີຍ ຄັນຜູ້ໃດມາກໍຕ້ອງລົມກັນກ່ອນ ແຊັດກັນກ່ອນ ຈັ່ງມາໄດ້. ອໍ ຈັ່ງຮູ້ຈັກກ່ອນ ແຕ່ວ່າອັນນີ້ເຮົາບໍ່ຮູ້ຈັກລາວເລີຍ ເຟສກໍບໍ່ມີ ອີ່ຫຍັງກໍບໍ່ມີ ຢູ່ໆເຂົາກໍມາຫານ້ອງ. ໂດຍ ນ້ອງກໍຕົກໃຈຄືກັນ ຢ້ານຄືກັນ. ຢ້ານຄືກັນລະເນາະ ຢູ່ດີໆກໍຄືລົມໜ້ອຍໜຶ່ງກໍຊວນເຈົ້າຂຶ້ນລົດ. ແມ່ນ. ຂຶ້ນລົດແລ້ວກໍຊິພາເຈົ້າເມືອບ້ານອີກ. ແມ່ນ ເມືອບ້ານເຮົາລະໄປບອກພໍ່ແມ່ຂອງເຮົາ ລາວ ໂອ້ ລາວວ່າຊິຂໍຊິໝັ້ນເຮົາ. ໂດຍ ແຕ່ວ່າເຮົາບໍ່ເຊື່ອໃຈລາວ ກໍເລີຍບໍ່ຢາກເມືອນຳລາວ. ແມ່ນ ທັງທີ່ກໍຄືຄັນຄົນລາວເຮົາບໍ່ຮູ້ຈັກ ແບບການໄປມາບໍ່ເຄີຍແຊັດຫາກັນ ເຮົາກໍຍັງບໍ່ກ້າເນາະ. ແມ່ນ. ຂະໜາດຄົນຊົນເຜົ່າເມືອງກອງກໍບໍ່ເຄີຍແຊັດຫາກັນ ເຮົາກໍຍັງບໍ່ກ້າເນາະ. ແມ່ນ. ອັນນີ້ກໍຄືເປັນຄົນຕ່າງຊາດທຸກຄົນ ບໍ່ວ່າຈະເປັນຄົນຕ່າງຊາດກໍຢ່າ ເວລາມາລາວນີ້ ເວລາມາທ່ຽວ ມາຮັບຊົມວິຖີຊີວິດສາວລາວ ຫຼືວ່າມາຈີບສາວລາວ ຕ້ອງແຊັດບອກນັດກັບສາວລາວກ່ອນເລີຍທຸກຄົນເອີຍ. ຈຶ່ງນ້ອງໆກໍຄືໄດ້ບອກພີ່ນ້ອງຢູ່ທາງບ້ານ ຢາກໄດ້ໄປເບິ່ງ ຫຼືວ່າຕ້ອນຮັບແຂກມາຢ້ຽມມາຢາມ ບໍ່ວ່າຈະເປັນເຂດຊົນນະບົດ ສາວລາວນີ້ເຂົາເຈົ້າໃຈດີເລີຍທຸກຄົນເອີຍ. ເວລາຈະເປັນແຂກ ບໍ່ວ່າຈະເປັນແຂກທາງເໜືອທາງໃຕ້ ທາງໃດມາ ເຂົາເຈົ້າກໍຕ້ອງຍອມພາເຂົ້າໃຫ້ກິນເນາະ. ແມ່ນ ກໍຄືທາງລາວທາງໄທກໍບໍ່ຕິ. ແມ່ນ. ສະແດງວ່າແຊັດກ່ອນ ລົມກັນກ່ອນ. ໂດຍ. ແຕ່ວ່າອັນນີ້ໄປບໍ່ໄດ້ແຊັດ ບໍ່ໄດ້ລົມກັນເລີຍ. ໂດຍ. ບໍ່ຮູ້ຈັກ. ໂດຍ ກໍຄືຂ້ອຍກະດີໃຈນຳເຈົ້າຫຼາຍທີ່ເຈົ້າກໍບໍ່ໄດ້ຂຶ້ນລົດນຳ ເພາະວ່າບອມຕາກໍບໍ່ເຄີຍເຫັນເດ້. ແຕ່ລະເທື່ອບອມຕາເຫັນທີ່ FC ຝັ່ງໄທມາທ່ຽວລາວນີ້ ເຂົາເຈົ້າຕ້ອງມີຄົນໃດຄົນໜຶ່ງໄປນຳເນາະ ຢູທູບເບີ ຫຼືວ່າເຈົ້າໜ້າທີ່ໄປນຳເນາະ ຕ້ອງມີເດີທຸກຄົນ. ອັນນີ້ບອມຕາຈົນຕົກໃຈເດ້ ເພາະວ່າມື້ນັ້ນຢູ່ຫ້ວຍສະຫຼອຍ ຂຶ້ນພູໄປບ້ານສະບຶ ບອມຕາ ອ້າວ ຄືມີລົດປ້າຍໄທຂຶ້ນມາພີ້ ບອມຕາກໍຕົກໃຈຄືກັນເດ້ ບໍ່ເຄີຍເຫັນເລີຍຕັ້ງແຕ່ເກີດມາ. ເຂົາໄປເຂົາຈອດລົດຕູ້ຢູ່ບ້ານຂອງຂ້ອຍ ເຂົາກໍເລີຍຖາມບ້ານຂອງຂ້ອຍ ອັນ ສາວໂທໄປຢູ່ໃສ ລາວວ່າ ເຂົາຖາມພໍ່ແມ່ຂ້ອຍແດ່ ເຂົາວ່າໄປຢູ່ບ້ານສະບຶແລ້ວ. ໂດຍ. ເຂົາກໍເລີຍໄປນຳຢູ່ບ້ານສະບຶເລີຍ. ໂດຍ ໂອ້ ໃນນັ້ນເນາະ ໂອ້ ເພາະວ່າ FC ຫຼາຍໆຄົນຄອມເມັນວ່າ ດີແລ້ວສາວໂທບໍ່ໄດ້ຂຶ້ນລົດນຳ. ບາງຄົນເຂົາຄອມເມັນວ່າ ສາວໂທເປັນຫຍັງຄືບໍ່ໄດ້ຢູ່ນຳເຂົາເລີຍ ເລື່ອງມັກຫຼືບໍ່ມັກກະບໍ່ຄວນບອກວ່າອ້າຍເພິ່ນບໍ່ມີຂອງຝາກຂອງຕ້ອນ ບໍ່ມີກໍແນວບໍ່ມີເນາະນ້ອງເນາະ. ກະບາງຄົນກະໂຈມຕີໃສ່ທີມງານເຮົາໄປຖ່າຍນ້ອງ ທີມງານໄປຖ່າຍນ້ອງຄືບໍ່ຊື້ໃຫ້ນ້ອງຂະໜົມ ແຕ່ລະເທື່ອນະ ກໍຕ້ອງມີເນາະນ້ອງເນາະ. ແມ່ນ. ເຮົາມາຢ້ຽມມາຢາມກໍມີຂອງຝາກຂອງຕ້ອນເດີທຸກຄົນ ເພາະວ່າມື້ນີ້ເຮົາກໍມີຂອງຝາກອີກ ໄດ້ກະແລັມເດີທຸກຄົນ ນີ້ເຫັນບໍ່ ຂອງຝາກຂອງຕ້ອນ. ກະບໍ່ແມ່ນເລື່ອງທີ່ເຮົາໄປຖ່າຍຄລິບ ບໍ່ແມ່ນວ່າເຮົາຖ່າຍຫຼັກໆນ້ອງຢ່າງດຽວ ຄັນເຮົາມີເງິນມີຄຳ ເຮົາກໍແບ່ງໃຫ້ນ້ອງຊື້ສະບູຊື້ນ້ຳເດີທຸກຄົນເດ້. ຄັນເຮົາບໍ່ມີກໍຄືເຮົາກະໃຫ້ຫຍັງບໍ່ໄດ້ພີ່ນ້ອງ ຄັນເວລານ້ອງເຮັດວຽກເຮັດງານ ເຮົາກໍຕ້ອງໄປຊ່ອຍພີ່ນ້ອງເອີຍ ເຮົາກໍສົງສານນ້ອງ. ອັນນີ້ເປັນເລື່ອງຈິງເດີທຸກຄົນເດ້ ບໍ່ແມ່ນເຮົາສ້າງຄອນເທັນເອົາເດີພີ່ນ້ອງ. ສາວໂທກໍຍັງບອກວ່າ ຜູ້ບ່າວຝັ່ງໄທ ຫຼືວ່າ FC ຝັ່ງໄທມາຢ້ຽມມາຢາມ ຕອນນັ້ນກະຢູ່ດີໆກະໄປຂໍແຕ່ງງານ ບອກໃຫ້ພໍ່ແມ່ມາຂໍໝັ້ນ ໃຜໆກໍບໍ່ກ້າບໍ່ເຊື່ອແລ້ວເນາະ ໃນນັ້ນເນາະ. ເຂົາວ່າເຫັນຮູບຂ້ອຍລະມັກຂ້ອຍເລີຍ. ເຫັນຮູບລະມັກເລີຍ. ມີສອງຄົນມາຫາລະວ່າ. ໂດຍ ກໍຄືສາວແວກ ສາວແມ່ຮ້າງແວກລູກສອງ ລາວເຄີຍຄຸຍເຄີຍລົມຕະຫຼອດເດ້ ກັບໜຸ່ມໄທ ກໍຄືລາວເປັນແຟນກ່ອນ ລາວເວົ້າເປັນແຟນກ່ອນດົນໆ ແລ້ວກໍຈຶ່ງມາຫາໄດ້ຢູ່ເຮືອນຢູ່ຊານ. ອັນນັ້ນກໍຄືສາວແວກວ່າ ຄັນຖ້າຖືກໃຈກໍເປັນແຟນ ຖ້າບໍ່ຖືກໃຈກໍເປັນພີ່ເປັນນ້ອງກັນ. ກໍຄືມື້ວານນີ້ບ່າວບຸນຕາກໍເດີນທາງໄປຖາມສາວແວກ ເປັນຈັ່ງໃດນໍ ໄດ້ຍິນຂ່າວໆວ່າສາວແວກເປັນແຟນກັບໜຸ່ມໄທ ເພິ່ນວ່າແມ່ນ ລົມກັບອ້າຍເພິ່ນຢູ່ ແຕ່ອ້າຍເພິ່ນຢາກມາ ຢາກໄປຂໍແຕ່ງງານ ແຕ່ອ້າຍເພິ່ນບໍ່ມີເງິນ. ຕອນນີ້ເຮົາລົມກ່ອນ ເປັນແຟນກັນກ່ອນ ຫຼັງຈາກນັ້ນກໍຄືໄປເບິ່ງ ໄປເບິ່ງແລ້ວຖືກໃຈ ບັດນີ້ກໍຄືໃຫ້ພໍ່ແມ່ອ້າຍເອື້ອຍນ້ອງໄປຂໍ ລາວເວົ້າ. ໂອ້ ອັນນີ້ມັນຖືກຕ້ອງເນາະ. ແມ່ນ. ຄືເຈົ້າມື້ນັ້ນ ຄັນເຈົ້າ ສົມມຸດວ່າເຂົາໄປໝັ້ນມື້ນັ້ນ ເຂົາໃຫ້ພໍ່ແມ່ເຈົ້າ 50 ລ້ານ ເຂົາຊວນເຈົ້າໄປຂີ່ລົດເລີຍ ຈັກເຈົ້າໄປໃສເນາະ ພໍ່ແມ່ຫາບໍ່ເຫັນເລີຍເດ້. ບັດລາວວ່າລະ ໄປຂໍແລ້ວ ພໍ່ແມ່ລະໃຫ້ຂ້ອຍເມືອຢູ່ໄທ. ໄປເມືອເລີຍ? ແມ່ນ ຂ້ອຍວ່າເມືອບໍ່ໄດ້ຢູ່ໄທ ຂ້ອຍບໍ່ຢາກໄປຢູ່ໃນໄທ. ໂອ້ ຄັນເຂົາມັກເຮົາແທ້ ຕ້ອງຢູ່ບ້ານເຮົາກໍໄດ້. ແມ່ນ ອີກ 2-3 ປີ ບາງທີເຮົາກໍເມືອມາຢ້ຽມມາຢາມເນາະ ທາງນັ້ນເນາະ ເຮົາລຶ້ງເຄີຍກ່ອນເນາະ. ເປັນຜົວເປັນເມຍກັນທຸກຄົນ ເຮົາຈຶ່ງເຊື່ອໃຈກັນ. ກໍຫຼາຍໆຄົນ ບໍ່ແມ່ນວ່າຄົນລາວບໍ່ໄດ້ເອົາຜົວໄທ ບໍ່ໄດ້ເອົາຜົວຝຣັ່ງ ຫຼາຍໆຄົນເຂົາຈະເອົາເນາະ. ເຄີຍເຫັນຢູ່ທຸກຄົນເດ້ ໃນເມືອງນອງເຮົາກໍຫຼາຍຄົນຢູ່ເອົາຜົວຄົນໄທ ຄົນຝຣັ່ງກໍເຄີຍເອົາຢູ່ ແຕ່ມັນກໍເອົາຖືກຕ້ອງຕາມກົດໝາຍເນາະ ບໍ່ແມ່ນວ່າຊິເອົາແບບເຫັນໃນຮູບ ມີແຕ່ໄປຂໍເລີຍ ລົມກໍບໍ່ໄດ້ລົມ ມັນບໍ່ໄດ້ເດີທຸກຄົນເອີຍ. ອັນນີ້ກໍຄືແບບເຂົາມາລັກ. ແມ່ນ. ນ້ອງກໍຕົກໃຈຄືກັນ ນ້ອງເຫັນກະຕິກຢ້ານ. ອັນນີ້ກໍຄືແບບເຮົາກໍຄືໄປຕຶກແຫ່ເນາະ ເຫັນປາແລ້ວກໍໄປຕຶກແຫ່ເລີຍ. ມັນບໍ່ໄດ້ເດີທຸກຄົນເອີຍ. ບັດເຂົາເຫັນຕົວຈິງເຂົາແລ້ວ ເຂົາວ່າ ເອີ ມັນບໍ່ຄືໃນຮູບເຈົ້າ. ຂ້ອຍວ່າບັນໄດກໍບໍ່ຄື ບໍ່ຄື ລາວວ່າບໍ່ຄືໃນຮູບເຈົ້າຫັ້ນ. ລາວກໍລົມໄປລົມມາຄຸຍກັນກັບເຮົາດົນໆ ແຕ່ເຮົາບໍ່ໄດ້ປາກບໍ່ໄດ້ເວົ້າຫຍັງກັບລາວ ມີແຕ່ ແຕ່ລາວ ຢ່າງດຽວ. ເອີ ເຈົ້າເຫັນໝົດແລ້ວບໍ່ ກະໂຕລາວ ລາວລົງອອກແຕ່ລົດເຈົ້າ ເຈົ້າເຫັນໝົດເລີຍບໍ່? ບໍ່ວ່າຈະເປັນແຂນ ຂາ ຕີນ ເຈົ້າເຫັນໝົດ ເຈົ້າສັງເກດເບິ່ງໝົດ ຫຼືວ່າເຫັນແຕ່ໜ້າກັບປາກ? ເຫັນໝົດ ແຕ່ວ່າລາວບໍ່ໄດ້ລົງຈາກລົດ ລາວນັ່ງໃນລົດ. ລາວນັ່ງໃນລົດຕະຫຼອດເລີຍ. ເອີ ນັ່ງໃນລົດຕະຫຼອດ ລາວວ່າ. ແລ້ວກະພວກເຂົາສີ່ຄົນມາກໍຄື ຊ່ວງນັ້ນເຂົາເຮັດຫຍັງແດ່ຊ່ວງນັ້ນນະ? ເຂົາເບິ່ງນ້ອງຫັ້ນແຫຼະ. ເຂົາອ້ອມລາວຫັ້ນແຫຼະເນາະ. ແມ່ນ. ສະແດງວ່າເປັນລູກນ້ອງຊະ. ແມ່ນ. ເອີ ລູກນ້ອງຍາມ. ເອີຍ ພີ່ນ້ອງເອີຍ ຄຸຍລົມຫຼາຍໆເລື່ອງ ເວົ້າ ລາວເວົ້າໃສ່ນະ. ແມ່ນ. ເປັນພະຍາບານແດ່. ແລ້ວເຂົາກໍວ່າ ເວົ້ານຳນ້ອງລາວວ່າ ເອົາຜູ້ນີ້ລະເດີ ລາວວ່າຊິເອົາຂ້ອຍນີ້ລະ. ຂ້ອຍວ່າຍັງບໍ່ຮູ້ຄືກັນ ຂ້ອຍກໍໄປຕົວະລາວອີກວ່າຂ້ອຍມີຜູ້ບ່າວແລ້ວ. ເອີ ນີ້ມັນແປກເນາະ ເຮົາບໍ່ເຄີຍເຫັນ ບໍ່ເຄີຍຮູ້ເລີຍທຸກຄົນ. ລົມກັນກໍບໍ່ໄດ້ລົມ ແຊັດນຳກັນກໍບໍ່ໄດ້ແຊັດ ນ້ອງບໍ່ຮູ້ຈັກລາວເລີຍ. ໂດຍ. ຢູ່ໆເຮົາກໍເມືອແຕ່ໄຮ່ ຄົນແຕ່ບ້ານສະວຶເວົ້າວ່າ ອັນ ເຈົ້າບໍ່ທີ່ໄປນຳອ້າຍບ່າວບຸນຕາ? ຂ້ອຍວ່າແມ່ນ. ອັນ ມີຄົນໄທມາຫາເຈົ້າ. ຂ້ອຍວ່າໃຜເນາະຄົນໄທມາຫາເຮົາ? ອໍ ອ້າຍບ່າວບຸນຕາກໍຫາມື້ວານນີ້ກໍເມືອແລ້ວ ຂ້ອຍວ່າ. ປົກກະຕິຄັນຂ້ອຍມີວຽກກັບເຈົ້າ ຂ້ອຍຕ້ອງນັດກ່ອນເດ້. ແມ່ນ. ຂ້ອຍແຊັດບອກລ່ວງໜ້າກ່ອນ. ເຂົາຈ້າງເອົາຄົນໃນບ້ານສະວຶມາເອົາຂ້ອຍຢູ່ໄຮ່. ອໍ ບັດຄົນບ້ານສະວຶໄປບອກວ່າເຈົ້າຢູ່ເຮືອນນັ້ນເຮືອນນີ້ ເຂົາໃຫ້ເງິນ. ແມ່ນ. ບັດເຈົ້າຄົນທີ່ເຂົ້າໄປຫາບໍ່ໄດ້ເງິນຈັກກີບ. ບໍ່ໄດ້. ປາ ທຸກຄົນເອີຍ ໂອ້ ສົງສານນ້ອງຫຼາຍ ນ້ອງຫາເມື່ອຍໆມາແຕ່ໄຮ່ເນາະ. ແຕ່ວ່າເຂົາໃຫ້ຢູ່ ແຕ່ວ່າຂ້ອຍຄິດວ່າຫຼາຍ 10,000 ກີບ. ເທົ່າໃດ ເທົ່າໃດເຂົາໃຫ້ນະ? 10,000. 10,000 ກີບ. ເອົ້າ ແມ່ນ. ກະ ຜູ້ໃດ ເງິນທີ່ໃນມືຂອງລາວຫຼາຍຢູ່ ແຕ່ວ່າຂ້ອຍຄິດວ່າເຂົາໃຫ້ແດ່ລະ 50 ຫຼື 50 ເນາະ. ແມ່ນ. ຢ່າງຕ່ຳພໍໄດ້ຊື້ສະບູ. ມີແຕ່ໃບ 2,000 10,000. ໃບ 2,000 10,000 ຫ້າໃບ. ແມ່ນ. ໂອ້ ບັດຄົນທີ່ໄປສົ່ງຂ່າວວ່າເຈົ້າຢູ່ເຮືອນເອື້ອຍເຈົ້ານັ້ນ ເທົ່າໃດເຂົາໃຫ້ນະ? ຂ້ອຍໄດ້ຍິນບ້ານນັ້ນເວົ້າວ່າ ເຂົາບອກວ່າ 300,000 ແຕ່ບັດຂ້ອຍເຫັນເຂົາໃຫ້ລະ 100,000. ເອີ ອັນນັ້ນຫຼາຍເນາະ. ຫຼາຍ. ບັດເຈົ້າຄົນທີ່ເຂົາໄປຫາ 10,000 ກີບ. ຫຼານເຮົາວ່າ ອັນ ເອົາເມືອຂະໜົມເດີ ລາວກໍບອກນຳຫຼານຂ້ອຍວ່າ ບໍ່ມີຂະໜົມຂອງຝາກຂອງຕ້ອນເດີ ລາວວ່າ. ລາວເວົ້ານະ. ລາວເວົ້ານຳເອື້ອຍຂ້ອຍ ລາວມາເອົາຂ້ອຍຮອດເຮືອນ. ອໍ ຄັນບໍ່ມີຂອງຝາກຂອງຕ້ອນ ລາວຈະໄປຫາຫຍັງເນາະ? ຜູ້ສາວລາວນີ້ ເວລາມາເຂດຊົນນະບົດຕ້ອງມີຂະໜົມແຈກແຕ່ລະເຂດຊົນນະບົດເດ້. ແມ່ນ. ບ່ອນໃດເຮົາລົງ ຫຼືວ່າບ່ອນໃດເຮົາໄປເບິ່ງວິຖີຊີວິດເຂົາເຈົ້າ ເຮົາຕ້ອງແບ່ງປັນຄວາມຮອຍຍິ້ມຈາກຊົນນະບົດເນາະ. ເວລາເຂດຊົນນະບົດນີ້ ເຂົາເຫັນລົດໃຫຍ່ ເຂົາເຈົ້າແລ່ນຫຼາຍໆຄົນເລີຍເດ້. ເຂົາເຈົ້າບໍ່ເຄີຍເຫັນລົດໃຫຍ່ເດ້ ເຂົາເຈົ້າອ້ອມຫຼາຍໆຄົນ ຄິດວ່າມີຜູ້ໃຫຍ່ໃຈດີຊ່ວຍຂະໜົມເລັກນ້ອຍຫຼາຍແຕ່ຄົນເດ້ ຜູ້ລະກ້ອນສອງກ້ອນນີ້ລະ. ບ້ານເຮົາແບບຢູ່ຕາມປ່າຕາມດົງ ຄັນເຫັນແຂກມານີ້ ເຂົາເຈົ້າມາແລ່ນແລ້ວໄດ໋ ເຫັນລົດໃຫຍ່ໆເດ້ທຸກຄົນ. ແບບນີ້ເດີທຸກຄົນ ບ້ານເຮົາເດີ ບໍ່ແມ່ນຄືໃນເມືອງ ລົດໃຫຍ່ມາຫຍັງກະຕ່າງ ບໍ່ກ່ຽວວຽກໃຜວຽກມັນເນາະ. ອັນນີ້ເຮົາຊົນນະບົດ ເຫັນລົດໃຫຍ່ມາກໍຕ້ອງແລ່ນເຂົ້າໄປເບິ່ງຫຼາຍໆແຫຼະ ບໍ່ວ່າຈະເປັນເຖົ້າ ບໍ່ວ່າຈະເປັນໜຸ່ມແຫຼະ. ຫຼັງຈາກນັ້ນກໍຄືເຂົາຂໍເຟສນຳນ້ອງ ນ້ອງກໍໃຫ້ເຟສບໍ່? ໃຫ້. ໃຫ້. ເຂົາແຊັດຫາຢູ່ບໍ່? ບໍ່ ບໍ່ໄດ້ແຊັດນຳ. ໂອ້ ບາດຕົວຈິງໄດ້ເຟສແລ້ວກໍຍັງບໍ່ແຊັດຫາອີກ. ໂອ້ ຕອນມາວ່າຍັງບໍ່ໄດ້ເຟສນ້ອງ. ໂອ້ ເຂົາຖ່າຍແລ້ວເອົາເຟສນ້ອງຫັ້ນ ແຕ່ວ່າບໍ່ເຫັນເຂົາຂໍເປັນເພື່ອນ. ໂອ້. ບໍ່ເຫັນເຂົາແຊັດຫາກັບນ້ອງ. ໂດຍ ໂດຍ. ນ້ອງກໍຢ້ານຄືກັນ. ຢ້ານແຫຼະເນາະ. ດີແລ້ວເຈົ້າວາງໂຕດີນ້ອງເອີຍ. ແລ້ວກະແບບນ້ອງຢ້ານແດ່ ຄົນໃນບ້ານສະບຶ ແລ້ວກະລາວມາເບິ່ງເຕັມເບິດ ມີທັງຜູ້ຍິງທັງຜູ້ຊາຍ. ເຂົາໄປເບິ່ງນະ? ແມ່ນ ເຂົາບໍ່ເຄີຍເຫັນ ລາວຄິດວ່າແຟນຂ້ອຍ. ໂອ້. ຢູ່ບ້ານສະບຶຄິດວ່າແຟນຂ້ອຍ ເຂົາມາຮັບເອົາຂ້ອຍ ໃຫ້ຂ້ອຍເມືອ. ໂອ້. ບັດຄົນໃນບ້ານສະບຶກໍເວົ້າຂ້ອຍວ່າເອົາຊະ ໃຫ້ຂ້ອຍເອົາກັບລາວ. ໃຫ້ເຂົາເອົາງ່າຍໆເລີຍ. ແມ່ນ. ໂອ້. ໃຫ້ຂ້ອຍເອົາກັນກັບລາວຫັ້ນ ຂ້ອຍກໍບໍ່ໄດ້ຕອບອີ່ຫຍັງ ມີແຕ່ຍິ້ມຊື່ໆ. ເລື່ອງງ່າຍ ເລື່ອງການມາຮັກກັນງ່າຍ ງ່າຍຢູ່ເນາະ ຄັນເຮົາລົມໃຫ້ຖືກຕ້ອງເນາະ ເຮົາຕ້ອງເວົ້າຖືກຕ້ອງຕາມກົດໝາຍ ເລື່ອງມັກຢູ່ໃສກໍມັກເຮົາເນາະ ເຮົາຕິບໍ່ໄດ້ ບໍ່ວ່າຈະເປັນໜຸ່ມຝັ່ງໄທຝັ່ງລາວກໍຕ້ອງມັກທຸກຄົນເອີຍ ຕ້ອງໃຫ້ມັນຖືກຕ້ອງຕາມກົດໝາຍເດີພີ່ນ້ອງ. ເພາະວ່າ FC ກໍຄອມເມັນຫຼາຍໆຄົນປອບໃຈສາວໂທແດ່ ບາງຄົນກໍໂຈມຕີສາວໂທເວົ້າແດ່ ບາງຄົນເວົ້າວ່າດີແລ້ວສາວໂທບໍ່ວາງໃຈງ່າຍເລີຍ. ດີແຫຼະເນາະ ຂ້ອຍກໍດີ ຂ້ອຍກໍຍິນດີນຳເຈົ້າຫຼາຍເລີຍ ກໍຄືເຈົ້າຍັງຄິດໄດ້ຢູ່ ບໍ່ຄືຄົນອື່ນ ຄືສາວອາພານີ້ບໍ່ໄດ້ ຄືສາວອາພານີ້ ເຂົາຊິພາໄປທາງໃດກໍໄປ ບໍ່ຟັງຄວາມພໍ່ແມ່ເລີຍ. ໂອ້ຍ ພໍ່ແມ່ວ່າອອກໄຮ່ກໍຍັງຊິໄປລັກກັບເຂົາອີກທຸກຄົນ ບໍ່ໄດ້ເດີທຸກຄົນ ແບບນີ້ເດີພີ່ນ້ອງເອີຍ. ເຮົາມີພໍ່ແມ່ ມີອ້າຍເອີຍນ້ອງ ເຮົາຕ້ອງຟັງ. ນ້ອງເຈົ້າເຮັດກິນຫຍັງ? ເຮັດກິນປາ. ປາ. ໂອ້ ນ້ອງເຈົ້າໄດ້ປາຕະຫຼອດເນາະ. ລາວໄປຊິດເບັດບໍ່ ຫຼືວ່າຈັ່ງໃດ? ໃສ່ມອງ. ໃສ່ມອງ. ໂອ້ ສອງຄົນນີ້ແຫຼະ. ໂອ້ ນ້ອງຊາຍເພິ່ນໄປໃສ່ມອງຕະຫຼອດ ໄດ້ກິນປາຕະຫຼອດ. ສ່ວນເອື້ອຍກໍບໍ່ສະບາຍອີກທຸກຄົນ. ບໍ່ແມ່ນເຈົ້າຄິດຮອດຜູ້ບ່າວຝັ່ງໄທໄປຂໍເຈົ້າມື້ນັ້ນບໍ່ ຄືບໍ່ສະບາຍນະ? ຕັ້ງແຕ່ມື້ນັ້ນກໍບໍ່ສະບາຍຢູ່ ບໍ່ສະບາຍຄືມື້ນັ້ນຫັ້ນ ຄືນນັ້ນບໍ່ໄດ້ນອນເລີຍ. ໂອ້ ມື້ທີ່ເຂົາມາຫາເຈົ້າ ເຂົາວ່າຜູ້ບ່າວເຈົ້າມາຫາ. ມີໝາແດ່ມາກັດຂ້ອຍ. ເຈົ້າຝັນເຫັນນະ? ແມ່ນ. ໂອ້. ແລ້ວກໍມີຜູ້ບ່າວຫຼາຍໆມາຕີຂ້ອຍ. ໂອ້ ສະແດງວ່າ ເຮັດຂ້ອຍ ຂ້ອຍຈົນໄຫ້. ສະແດງວ່າເຈົ້າຝັນຫຼາຍເນາະ. ໂອ້. ທີ່ເຂົາຕີເຂົາເຮັດຫັ້ນ ມັນເປັນເລື່ອງຈິງ. ເລື່ອງຈິງເລີຍ. ບໍ່ແມ່ນຝັນ ແຕ່ວ່ານ້ອງເຫັນເອງ. ນ້ອງເຮັດຫຍັງບໍ່ໄດ້ ມີແຕ່ລາວຢາກເຮັດ. ຕື່ນເຊົ້າມານ້ອງກໍບໍ່ສະບາຍ ກໍເລີຍເມືອ. ໂອ້ ຄົນທີ່ຕີເຈົ້ານີ້ ແຟນເຈົ້າ ຫຼືວ່າຊາວບ້ານ? ຮະ ຊາວບ້ານບໍ່? ຊາວບ້ານ ບໍ່ແມ່ນແຟນ. ອໍ ເຂົາເບິ່ງເຈົ້າ ຄົນໄທມາຫານະ. ແມ່ນ. ເຂົາຄິດວ່າເຂົາອິດສາເຈົ້າເດ້ ຄິດວ່າແຟນເຈົ້າເດ້. ແມ່ນ. ຄິດວ່າເຈົ້າໄດ້ນັ້ນໄດ້ນີ້ເນາະ ຂອງຝາກຂອງຕ້ອນ. ໂອ້ ທຸກຄົນເອີຍ ບໍ່ຄິດບໍ່ຝັນເລີຍ ຫຼັງຈາກຄົນໄທກັບມາກໍມີຄົນງອດແງະກັບນ້ອງອີກເດີທຸກຄົນ. ຄົນໃນບ້ານເຮົາເວົ້າວ່າ ອັນມີເຄື່ອງຫຼາຍ ລາວມາໃຫ້ ທັງລົດຕູ້ແດ່ ເຂົາມາໃສ່ເຄື່ອງທີ່ລາວມາໃຫ້ເຮົາ. ເຂົາເວົ້ານະ. ແມ່ນ. ສຸດທ້າຍບໍ່ມີຫຍັງ. ລາວວ່າເຕັມລົດຕູ້. ໂອ້ ຄືເນາະ ເຂົາເວົ້າເນາະ. ແມ່ນ ແຕ່ວ່າເງິນ ມື້ນັ້ນຢາກຊື້ນ້ຳຫວານກິນກໍບໍ່ມີເງິນ. ໄດ້ແຕ່ 10 ພັນກີບ. 10 ພັນກໍຊື້ຫຍັງບໍ່ໄດ້. ເອົາ ທຸກຄົນເອີຍ ມື້ນີ້ກໍຄືບຳຕາກໍໄດ້ຍິນຂ່າວນ້ອງ ກໍຄືກະໜ້າກົວຫຼາຍເລີຍທຸກຄົນເອີຍ. ແຕ່ເກີດມາກະບໍ່ເຄີຍໄດ້ຍິນຄຳນີ້ເລີຍທຸກຄົນ. ປົກກະຕິກະໜຸ່ມໄທມາຢ້ຽມມາຢາມກັນຫຼາຍໆ ເຂົາເຈົ້າມາບ້ານບຳຕາ ຫຼືວ່າມາຢ້ຽມຊາວລາວ ກໍຕ້ອງນັດກ່ອນ ລ່ວງໜ້າກ່ອນເດີທຸກຄົນ. ແບບສະບາຍ ຊາວລາວເຂົາເຈົ້າບໍ່ຄຸຍດອກ ເຂົາເຈົ້າມີຫຍັງເຂົາເຈົ້າຕ້ອງຫາກ່ອນ ຂອງຝາກຂອງຕ້ອນໃຫ້ກິນທຸກຄົນເດ້ ຄັນມີພີ່ນ້ອງ. ເພາະວ່າຊ່ວງນີ້ກໍໃກ້ຊິຮອດລະດູໜ້າຝົນ ອອກໜໍ່ໄມ້ ເຂົາເຈົ້າຫາໜໍ່ໄມ້ເຜື່ອໄວ້ເນາະ. ຄັນມາບອກກ່ອນເດີທຸກຄົນ. ແບບໄປລັກໆນີ້ ຜູ້ໃດກະຢ້ານແຫຼະເດີພີ່ນ້ອງເອີຍ. ບຳຕາກະຊິແຈ້ງໄວ້ຮູ້ນຳກັນເດີພີ່ນ້ອງ. ໃຜໆກະບໍ່ກ້າລົມນຳລະຕໍ່ໄປ. ແບບໄປກະບໍ່ຮູ້ແຊັດ ບໍ່ຮູ້ອີ່ຫຍັງເລີຍ ເຟສບຸກຫຍັງກະບໍ່ມີ ໄປແບບໂຈມຕີເອົາ ຜູ້ໃດກະຢ້ານນະເດີທຸກຄົນ. ຖ້າເຂົາໄປຫັ້ນ ເຂົາໄປມີແຕ່ໄປຢ້ຽມຊື່ໆ ນ້ອງ ນ້ອງກໍບໍ່ໄດ້ຢ້ານປານໃດ. ແມ່ນ. ແຕ່ວ່າເຂົາໄປຫັ້ນມີແຕ່ ມີແຕ່ໄປຢອກຫຼິ້ນຊື່ໆໄດ໋ເນາະ. ແມ່ນ. ເຮົາບໍ່ຢ້ານ. ແຕ່ວ່າບັດເວົ້າໄປເວົ້າມາ ເວົ້າວ່າຊິຮັກຂ້ອຍ ແລ້ວກໍໃຫ້ຂ້ອຍເມືອຮອດບ້ານຂ້ອຍ ໄປຂໍເລີຍ ໄປບອກອີ່ພໍ່ອີ່ແມ່ ແລ້ວກໍຊິໄປຂໍ. ໂອ້ ຢ້ານເລີຍ. ຢ້ານ ໃຫ້ຂ້ອຍຂຶ້ນລົດນຳລາວ ຂີ່ລົດນຳລາວເລີຍ. ໃນນັ້ນອີກ. ແມ່ນ ລາວວ່າມື້ອື່ນຊິໄປສົ່ງອີກຢູ່ບ້ານສະຫວຶ ລາວວ່າ. ລາວວ່າເມືອມື້ນີ້ ມື້ອື່ນຊິໄປສົ່ງອີກ. ຂ້ອຍວ່າບໍ່ມີລົດ ລາວວ່າລົດເຮົານີ້ແຫຼະໄປສົ່ງອື່ນ ແຕ່ວ່າຂ້ອຍບໍ່ຢາກເມືອ. ໂອ້ ຮອດປານນັ້ນເລີຍເນາະ ໃຫ້ຂີ່ຮອດລົດໃຫຍ່ເລີຍ. ແຕ່ບ້ານເຈົ້າຫາບ້ານສະຫວຶກໍຕົກປະມານ 10 ຫຼັກເດ້. ໂອ້ ທຸກຄົນເອີຍ ອັນນີ້ເປັນເລື່ອງທີ່ນ້ອງເລົ່າອອກຈາກປາກ ບໍ່ແມ່ນບຳຕາບອກໃຫ້ນ້ອງເວົ້າເດີທຸກຄົນ. ເລື່ອງທີ່ນ້ອງໄດ້ຍິນຄົນຜູ້ນັ້ນເວົ້າໃສ່ເນາະ ເພິ່ນວ່າເປັນນາຍບ້ານອີກ. ແມ່ນ. ອາຍຸ 60 ປີເປັນນາຍບ້ານ. ແມ່ນ. ບາງຄົນກໍແມ່ນວ່າໃນປະເທດໄທນີ້ 60 ປີນີ້ເຂົາບໍ່ໃຫ້ເປັນແລ້ວນາຍບ້ານ ເຂົາເວົ້ານະ ພັກແລ້ວ. ຄືຂ້ອຍເຫັນຫັ້ນ ອາຍຸລາວຫັ້ນກວ່າປະມານ 60 ກວ່າເນາະ. ເຖົ້າແລ້ວ ເຖົ້າແລ້ວ. ໜຸ່ມໄທມາຫ້າຄົນຂໍນ້ອງແຕ່ງງານ ນ້ອງຈົນຕົກໃຈ. ແຊັດຫາກັນກໍບໍ່ໄດ້ແຊັດ ສຸດທ້າຍກໍຄືຢູ່ດີໆມານຳສາວໂທໄປແຂກຂໍແຕ່ງງານເລີຍ. ຕົກໃຈແຮງເນາະສາວໂທເນາະ ຢູ່ດີໆມີຄົນມາຂໍ. ຄັນຖືກໃຈເຮົາລົມໄປດົນໆ ເຂົາມາຂໍເຮົາກໍຮັບໄດ້ເນາະ. ໄດ້. ມື້ນີ້ມາຢ້ຽມນ້ອງ ນ້ອງບໍ່ສະບາຍອີກແລ້ວທຸກຄົນເອີຍ. ສະບາຍດີເດີຄັບ ສະບາຍດີ ສະບາຍດີແດ່ເພິ່ນວ່າ. ໂດຍ ສະບາຍດີເດີ. ສະບາຍດີເດີ ສະບາຍດີຄັບ. ໂດຍ ສະບາຍດີຄອບຄົວລັກວິງນາຍ ສະບາຍດີນ້ອງສາຍ ສະບາຍດີ. ຕອນແລງດຽວຜົມກໍໄປຮັບເຄື່ອງນະຄັບ ໄປຮັບເຄື່ອງໃຫ້ຊາວບ້ານນະຄັບ. ຕອນນີ້ຜົມອອກເດີນມາຢ້ຽມມາຢາມສາວໂທ ສາວໂທບໍ່ສະບາຍ ກໍເລີຍວິ່ງກາຍເມືອງເລີຍ ໄປບ້ານສາວໂທກ່ອນ. ອີກພรุ่ງນີ້ກໍຄືບອມຕາຂຶ້ນໄປບ້ານຊາວບ້ານຄັບ ລູກກຳພ້າ ບໍ່ມີພໍ່ແມ່ເລີຍ ໄປສະພານບຸນໃຫ້ຄັບອ້າຍ. ນ້ອງກໍເຫງົາໆເດ້ ບໍ່ມີອາຫານກິນແດ່ ເພິ່ນວ່າວິນຫົວແດ່ ຄັນຊິລຸກກໍບໍ່ໄດ້. ບັດໜຸ່ມຝັ່ງໄທມາຫ້າຄົນ ຢູ່ດີໆມາຂໍແຕ່ງງານ ຊວນຂຶ້ນລົດໃຫຍ່ແດ່ ເພິ່ນວ່າ ບໍ່ເຄີຍແຊັດຫາກັນ ບໍ່ເຄີຍລົມກັນ ຈົນຢ້ານເລີຍ ເພິ່ນວ່າອອກນອກບໍ່ໄດ້ແລ້ວຕອນນີ້ ມີແຕ່ຢູ່ເຮືອນແລ້ວ. ເຂົາເວົ້າພາສາລາວ ຫຼືວ່າເຂົາເວົ້າພາສາໄທເວລາເຂົາມານະ? ລາວກໍເຂົ້າໃຈຢູ່ ຂ້ອຍເວົ້າພາສາລາວ. ໂອ້ ເຈົ້າເວົ້າພາສາລາວ ເຂົາເວົ້າພາສາໄທ ແຕ່ເຈົ້າເຂົ້າໃຈບໍ່ພາສາໄທນະ? ເຂົາວ່າແນວໃດພາສາໄທນະ? ເຂົ້າໃຈຢູ່ ກໍເຮັດພາສາໄທ ແຕ່ວ່າເວລາຕອບເຂົາຫັ້ນບໍ່ໄດ້. ໂອ້ ເຂົ້າໃຈຢູ່ ເຂົາເວົ້າຫັ້ນ. ເຂົ້າໃຈຢູ່ເນາະ ມັນຄ້າຍໆກັບພາສາລາວເນາະ. ແມ່ນ. ອໍ ຄັນຈະເວົ້າພາສາບາງກອກນີ້ ເຂົາບໍ່ຮູ້ເລີຍ. ບໍ່ມີໃຜແປໃຫ້ເລີຍ. ເຮົາສ່ວນຫຼາຍນີ້ຢູ່ບ້ານເວົ້າແຕ່ພາສາບາງກອກເນາະ ບໍ່ຄ່ອຍເວົ້າພາສາລາວເດີທຸກຄົນ. ຄັນເວົ້າພາສາລາວມີແຕ່ເຂົາຢູ່ໃນເມືອງ ແລ້ວກະທີມງານເຮົາມາຢ້ຽມມາຢາມ. ອັນນີ້ກໍຄືບອມຕາເວົ້າພາສາລາວ ກໍຄືເວົ້າໃຫ້ FC ໄດ້ຮັບຮູ້ເດີທຸກຄົນ. ປົກກະຕິບອມຕາກໍເວົ້າລາວບໍ່ຄ່ອຍເກັ່ງໃດ໋ພີ່ນ້ອງ ເວົ້າແຕ່ພາສາບາງກອກໃດ໋. ຄັນຢູ່ນຳກັນປຶບ ປິດກ້ອງປຶບ ກໍເວົ້າພາສາບາງກອກເລີຍ. ຄັນເວົ້າພາສາມັງກອງກໍຢ້ານພີ່ນ້ອງເຮົາບໍ່ໄດ້ຮູ້ເລີຍ ກໍເລີຍເວົ້າພາສາລາວ. ເອົາ ສາວໂທ ຕອນນີ້ອ້າຍກັບກັນເດີ. ໂດຍ. ຂໍຂອບໃຈຫຼາຍທີ່ເລົ່າເລື່ອງລາວທີ່ໃຫ້ອ້າຍຮັບຮູ້. ໜຸ່ມໆຝັ່ງໄທມາຢ້ຽມມາຢາມ ບ່າວຕາກໍຕົກໃຈຄືກັນພີ່ນ້ອງ ກໍຄືນ້ອງກໍປະຕິເສດຮັບບໍ່ໄດ້ເນາະ. ກໍຄືອ້າຍກໍກັບເດີມື້ນີ້ເດີ. ໂອກາດໜ້າມີເວລາວ່າງອ້າຍກໍມາຢ້ຽມມາຢາມກັນໃໝ່ເນາະ. ຂໍໃຫ້ນ້ອງຫາຍໄວໆ ບໍ່ສະບາຍ. ຄັນຊິຢູ່ໄປດົນໆ ກໍຄືນ້ອງກໍລຸກບໍ່ໄດ້ເດ້ທຸກຄົນເອີຍ. ບ່າວຕາກໍສົງສານນ້ອງແດ່. ຫ້ອງນອນນອນ ຜ້າຫົ່ມກໍບໍ່ມີ ມີແຕ່ຊ່ຳນີ້. ອັນນີ້ຄືນ້ອງຊາຍເພິ່ນເດ້. ອັນນີ້ລະຫາຢູ່ຫາກິນ ໄປຕຶກເບັດຫາປາທຸກຄົນ ລ້ຽງພໍ່ແມ່ ລ້ຽງເອື້ອຍ. ສ່ວນເຈົ້າກໍຄືນ້ອງຊາຍມາ ມີແຕ່ເຮັດກິນຢູ່ເຮືອນເນາະ ໜຶ້ງເຂົ້າເປົ່າໄຟ. ບາຍບາຍ FC ເດີນ້ອງ ບາຍບາຍ.